ສະບາຍດີແຟນເພຈຂອງຍອດຊາຍສະຕູດິໂອທຸກຄົນເດີ. ມື້ນີ້ເຮົາມາເຮັດໂປຣເຈັກນ້ອຍໆຂອງໜັງພວກເຮົາທີ່ຖ່າຍທຳໄປຮອດ ໂອ້ຍ EP 3 EP 3 ຊື່ໜັງອັນ ກົບນ້ອຍລອຍນ້ຳ ໂອ້ ນັກຮຽນບ້ານນອກ ນັກຮຽນບ້ານນອກ. ເອົາ ຕົວປະກອບຂອງເຮົາພຽງພີ້ເລີຍເດີ ມາ. ຖາມຜູ້ກຳກັບ ແລະ ໂປຣເຈັກໜັງເລື່ອງນີ້ກ່ອນວ່າ ໜັງຂອງຜ່ານໄປໄດ້ແນວໃດແດ່ຫຍັງ? ໂອ້ຍ ໂຄດຄ່ອງເລີຍພິທີກອນເຮົາມື້ນີ້ກໍໄດ້ເປັນຈຳເປັນແດ່ໜ້ອຍໜຶ່ງ. ສຳລັບໜັງເຮົາກໍມີໂປຣເຈັກມາຕັ້ງແຕ່ປີກາຍນີ້ລະ ແຕ່ຄວາມຈິງແລ້ວຫັ້ນກໍມີຕັ້ງແຕ່ປີກ່ອນ ແຕ່ວ່າຄັນເອົາແທ້ໆນີ້ເຮົາມີໂປຣເຈັກມາແຕ່ ແຕ່ວ່າມາພົບພໍ້ກັບທີມງານທີ່ອັນໜ້າຮັກ ເຮີ້ຍ ບໍ່ແມ່ນ ມາພົບພໍ້ກັບທີມງານທີ່ໜ້າຮັກ ແລ້ວກໍຮູ້ສຶກວ່າມັນຄ່ອນຂ້າງທີ່ມີຈິດໃຈທີ່ເປັນອັນໜຶ່ງອັນດຽວກັນໃນການຖ່າຍທຳ. ແຕ່ວ່າໜ້າຕາບໍ່ກ່ຽວຕິ? ບໍ່ ວ່າໜ້າຕາບໍ່ກ່ຽວ ອັນນີ້ເຮົາຄັດທີ່ຄຸນນະພາບທາງເລື່ອງການສະແດງ ບາງຄົນກໍອາດຊິສະແດງແບບຖືກໃຈ ຫຼາຍຄົນກໍບໍ່ຖືກໃຈ ບໍ່ຖືກໃຈ ແບບສາກນີ້ຕ້ອງຖ່າຍໄປຫຼາຍເທກເລີຍ ສາກນີ້ຕ້ອງຖ່າຍໄປຫຼາຍເທກເລີຍ. ມາ ນາງແຕງໂມ. ສະບາຍດີ. ມີຄວາມເປັນໄປແນວໃດຕໍ່ໜັງຂອງພວກເຮົານີ້? ດຽວນີ້ໜັງຂອງພວກເຮົາກໍດຳເນີນມາຮອດ EP 3 ແລ້ວ ແລະ ກໍຄາດວ່າໜ້າຈະຮອດ EP 4 ໃນໄວໆນີ້ ເພາະວ່າຊ່ວງນີ້ກໍຄາເສງ ຫຼັງຈາກແລ້ວເສງໄປກໍໜ້າຈະມີ EP 4 ເຂົ້າມາເລີຍ. ມັນຢູ່ອີ່ຫຍັງນີ້ ຕິດຢູ່ແຂ້ວ ມາ ເອົາ ເປັນຫຍັງຕ້ອງເອົາອີ່ຫຍັງມາ Secret. ມາທີ່ນັກສະແດງຄົນຕໍ່ໄປເລີຍ. ສະບາຍດີ. ມີຄາດຫວັງຫຍັງແດ່ຕໍ່ ຢາກເປັນນາງ ທ່ານຜູ້ຊົມ ຢາກເປັນນາງເອກຂອງເລື່ອງ ທ່ານຜູ້ຊົມ ຢາກເປັນນາງເອກຂອງເລື່ອງ ບ້າ. ແຕ່ກໍຄືຊິບໍ່ໄດ້ເປັນດອກ. ມີຄວາມຄາດຫວັງແນວໃດຕໍ່ໜັງເລື່ອງນີ້ແດ່? ກໍຢາກໃຫ້ໜັງອອກມາດີທີ່ສຸດ ກໍຢາກໃຫ້ຄົນເບິ່ງກໍມີຄວາມສຸກອີ່ຫຍັງຫັ້ນແຫຼະ. ໄປຊະ. ແລ້ວຕໍ່ໄປມີນາງເອກເດີ. ສະບາຍດີ. ມີຄວາມພາກພູມໃຈແນວໃດຕໍ່ຄົນທີ່ເຂົ້າມາເບິ່ງ 1000 ຄົນ ຫຼືວ່າ 500 ຫຼືວ່າ 500 ຄົນທີ່ເລື່ອນຜ່ານ 500 ຄົນທີ່ເລື່ອນຜ່ານໄປຊັ້ນ? ກະຮູ້ສຶກດີໃຈ ມີຄວາມພາກພູມໃຈທີ່ໜັງຂອງພວກເຮົາມີຄົນເບິ່ງຫຼາຍ. ກະຖືວ່າຫຼາຍ ເຂົາຮ້ອງວ່າຫຼາຍຢູ່ບໍ່ຊັ້ນ? ບໍ່ ຕອນອາຈານຮຽນມາກະຄືວ່າກາຍຈຳນວນສອງຂຶ້ນໄປມັນຫຼາຍ ເຮົາມີຈຳນວນ 10 ວິວນຳກັນ. ແຕ່ກະຖືວ່າຫຼາຍ ສອງຄົນຂຶ້ນໄປແມ່ນຫຼາຍ ສອງຄົນຂຶ້ນໄປແມ່ນຫຼາຍ. ເອົາ ຕໍ່ມາແມ່ນນາງສາວນ້ອຍຂອງພວກເຮົາເດີ. ສະບາຍດີ. ແລະ ໜັງຂອງພວກເຮົານີ້ເປັນຈັ່ງໃດເນາະ? ການຖ່າຍທຳມີຄວາມຫຍຸ້ງຍາກອີ່ຫຍັງແດ່ບໍ່ຕໍ່ການຮຽນ? ກະບໍ່ມີຜົນຕໍ່ການຮຽນ ເພາະວ່າເຮົາໃຊ້ເວລາວ່າງເພື່ອສະແດງມັນ ເຮົາບໍ່ໄດ້ເອົາເວລາທີ່ເຮົາຮຽນໄປສະແດງ. ແລະ ຜົນທີ່ອອກມານີ້ເປັນຈັ່ງໃດ? ຄາດຫວັງໄວ້ສູງບໍ່? ກະຄາດຫວັງໄວ້ສູງ ແຕ່ມັນກໍບໍ່ຮອດ. ຕໍ່ມານີ້ສຸດຫຼໍ່ຂອງ ສະບາຍດີ. ໄທເກີມີຄວາມຄິດແນວໃດຕໍ່ໜັງເລື່ອງນີ້ ທີ່ທະລຸໄປເຖິງ 50 50 ລ້ານ 50 ວິວ ຕໍ່ 50 ວິວ? ກະເສີຍໆນະ ເສີຍ ໆ ເພາະວ່າເຮົາຍັງຊິເຮັດອີກຕໍ່ໄປ ກະໜັງເລື່ອງອື່ນເຮົາກໍຊິປະມານ 10 ລ້ານພຸ້ນແຫຼະ. ເລື່ອງກ່ອນກະແສນປາຍວິວ ເລື່ອງກ່ອນກະແສນປາຍວິວ ແລະ ເລື່ອງນີ້ກະຫວັງວ່າຈະຮອດ ຈະຮອດຢູ່ດອກ. ແມ່ນໆ ອີກ 30 ປີຕໍ່ໜ້າ. ເອົາ ມາທີ່ພະເອກຂອງພວກເຮົາຕໍ່ເລີຍເດີ. ພະເອກຂອງພວກເຮົາ ບ້ານນອກ ເປັນເດັກບ້ານນອກໜ້ອຍໜຶ່ງ ມີຄວາມຄິດແນວໃດຕໍ່ໜັງຂອງພວກເຮົາ? ຄິດວ່າເອົາເລື່ອງດຽວນີ້ ຫຼືວ່າຈະເຮັດອີກເລື່ອງໜ້າຕໍ່? ຈະໄປຕໍ່ເລື້ອຍໆເລີຍນະ. ຕໍ່ເລື້ອຍໆ. ໂອເຄ. ແຕ່ກະໜ້າຈະລຸ້ງຢູ່ບໍ່ ໜັງຂອງພວກເຮົານີ້? ມັນບໍ່ຖາມຜູ້ກຳກັບເລີຍວ່າຊິເອົາມັນຕໍ່ອີກ. ສຸດທ້າຍນີ້ພວກເຮົາກໍຈະຂໍຝາກຜົນງານໜັງຂອງພວກເຮົາ ນັກຮຽນບ້ານນອກ The Series ເພາະວ່າ EP 4 ນີ້ກໍຈະເປັນ EP ສຸດທ້າຍແລ້ວ ຫຼືວ່າຈະເປັນຕອນອະວະສານຂອງພວກເຮົາເນາະ. ຂໍຝາກຜົນງານ ແລະກະຕິດຕາມຜົນງານຂອງພວກເຮົາຕໍ່ໆໄປ. ຂໍຂອບໃຈ. ຊ່ອງທາງການຕິດຕາມຂອງພວກເຮົາ ຮົາກໍຈະມີທາງໃດແດ່? ໄປທີ່ facebook.com/ຍອດຊາຍ ແລ້ວກໍໄປທາງ YouTube Channel ຍອດຊາຍສະຕູດິໂອ. ຢ່າລືມກົດ Subscribe ບໍ່ ບໍ່ ໂອ້ຍ ແລ້ວກໍຢ່າລືມກົດກະດິ່ງພ້ອມເດີ ກະດິ່ງມາ ເມື່ອເວລາທີ່ເຮົາເອົາລົງແລ້ວມັນຈັ່ງຊິແຈ້ງເຕືອນໃຫ້ທຸກຄົນໄດ້ຮັບຮູ້. ບາຍບາຍ ຝາກຕິດຕາມຜົນງານຂອງພວກເຮົາເດີ.